ເອົາ ພີ່ນ້ອງເນາະ ມື້ນີ້ເຮົາຈະມາແປງໝໍ້ນ້ຳອຸ່ນນ້ຳຮ້ອນເນາະ ລຸ້ນທັນໃຈເນາະ ລຸ້ນໄວເນາະ ລຸ້ນເປີດແລ້ວໄຟບໍ່ເຂົ້າ ເປີດສະວິດໄຟຍັງບໍ່ເຂົ້າເນາະ. ແລ້ວເຮົາມາສຽບເບິ່ງ ສຽບເບິ່ງເນາະ ສຽບເບິ່ງ ສຽບປັກແລ້ວ. ປົກກະຕິເປີດນີ້ໄຟມັນຊິເຂົ້າເນາະ ໃນກົງຕັກ ເປີດໃນກົງຕັກຕົວໜຶ່ງ ສູນ ໜຶ່ງ ໄຟມັນຊິຮຸ່ງນີ້ ແດງໆ ອັນນີ້ ແຕ່ວ່າມັນບໍ່ເຂົ້າເດ້. ດຽວເຮົາມາມ້າງເບິ່ງນຳກັນວ່າມັນເປັນຫຍັງເນາະ. ເອົາມ້າງເບິ່ງນຳກັນນະ ຖອດປັກກ່ອນ ຖອດປັກກ່ອນ. ເຮົາມາມ້າງຕົວນີ້ສາມນັອດນີ້ເນາະ ມ້າງສາມນັອດນີ້ກ່ອນ. ໄຂອອກມາໜ້າຕາເປັນອັນນີ້. ຫຼັງຈາກເຮົາມ້າງອອກແລ້ວ ເຮົາມາແທກເບິ່ງ ມາແທກເບິ່ງແຕ່ລະຈຸດເນາະ ມາໄລ່ແຕ່ລະຈຸດວ່າມັນໄດ້ບໍ່ເນາະ. ບາດນີ້ເຮົາມາກວດເບິ່ງສະວິດມັນ ສະວິດຕົວປິດເປີດນີ້ ໜຶ່ງ ສອງ ນີ້ເນາະ ມັນຊິມີສອງສາຍເຂົ້າ ຊິມີສອງສາຍເຂົ້າມາຜ່ານສະວິດເນາະ. ຫຼັງຈາກເອົາໄຟເຂົ້າມາແລ້ວ ມັນຊິມາຜ່ານສະວິດກ່ອນ ຜ່ານສະວິດກ່ອນ. ເຮົາມາກວດເບິ່ງ ຖືວ່າລະບົບເປີດປິດເນາະ ລະບົບສະວິດຕົວນີ້ຍັງດີເນາະ ຍັງດີ. ແລ້ວເຮົາມາກວດເບິ່ງລະບົບທາງໃນມັນເນາະ ລະບົບຕັດມັນເນາະ ມັນຊິມີລະບົບຕັດຕົວໜຶ່ງເນາະ ເວລາຮ້ອນເກີນ ເວລາຮ້ອນແລ້ວໜ້າສຳຜັດມັນຊິດີດອອກ ຕັບເນາະ ເວລາມັນຮ້ອນ. ຈາກນັ້ນເຮົາມາມ້າງເບິ່ງຕົວນີ້ ມາຖອດສາຍກ່ອນ ເພື່ອບໍ່ໃຫ້ມັນເກະກະ. ມັນຊິເປັນປັກ ຖອດສາຍກ່ອນ ຖອດສາຍແລ້ວເຮົາກໍ ມັນຊິມີນັອດສາມໂຕ ເອົາມາຫັນຕົວນີ້ ນັອດນ້ອຍສາມໂຕ ເຫັນຢູ່ບໍ່ເນາະ? ໜຶ່ງ ສອງ ສາມເນາະ ເອົາມ້າງສາມໂຕນີ້ອອກກ່ອນ. ຈາກນັ້ນເຮົາມາເບິ່ງໃກ້ໆ ມາເບິ່ງໃກ້ໆກັນ. ປົກກະຕິນີ້ເນາະ ກໍລະນີວ່າໝໍ້ນີ້ມັນຮ້ອນ ມັນຮ້ອນແລ້ວມັນຊິດີດເນາະ ກໍລະນີໝໍ້ເຢັນແລ້ວມັນຊິກັບຄືນສະພາບເດີມເນາະ ລະບົບໜ້າສຳຜັດຕົວນີ້. ແລ້ວເຮົາມາແທກເບິ່ງກ່ອນວ່າຂະນະທີ່ມັນເຢັນມັນຜ່ານບໍ່ ມັນຕໍ່ກັນບໍ່ ມັນຕໍ່ ມັນກຽມພ້ອມຊິຕົ້ມນ້ຳ. ບາດນີ້ເຮົາຊິມາແທກເບິ່ງວ່າສອງຂາທີ່ໄຟເຂົ້າມານີ້ມັນຊິຜ່ານບໍ່. ສອງສົ້ນ ເຫັນແຈ້ງຢູ່ບໍ່ເນາະ? ຖືວ່າບໍ່ຜ່ານເນາະ ຖືວ່າມັນດີດ ມັນດີດເລີຍ ມັນດີດເລີຍ. ມັນເປັນຫຍັງເນາະບາດ ມັນໝູບເດີພີ່ນ້ອງເດີ. ມັນຊິມີໜ້າສຳຜັດນ້ອຍໆນີ້ພີ່ນ້ອງ ໜ້າສຳຜັດນ້ອຍໆ ຕິບ ນີ້ ມັນຊິໝູບ ນີ້ ມັນໝູບແລ້ວກໍເປື້ອນເນາະພີ່ນ້ອງ ຖືກອາຍນ້ຳອາຍຫຍັງມັນກໍເປື້ອນ. ດຽວເຮົາອະນາໄມເບິ່ງກ່ອນ ກະດາດຊາຍນ້ອຍໆເນາະພີ່ນ້ອງ ກະດາດຊາຍນ້ອຍໆ ຖູໜ້າສຳຜັດມັນກ່ອນ. ມີກະດາດຊາຍນ້ອຍໆນີ້ປ້ອນເຂົ້າ ອະນາໄມ ອະນາໄມໜ້າສຳຜັດ. ໜ້າສຳຜັດນ້ອຍໆ ບໍ່ເຫັນປານໃດພີ່ນ້ອງ ແຕ່ວ່າພີ່ນ້ອງມ້າງເບິ່ງອາດຊິເຫັນໜ້າສຳຜັດຕົວນ້ອຍໆ ອະນາໄມເນາະ. ບາງເທື່ອມັນຖືກຄວາມຮ້ອນຫຼາຍ ມັນອາດຊິໝູບ ຫຼືມັນອາດຊິປ່ຽນສະພາບເນາະ ຈາກມັນຢູ່ຈັງຫວະນີ້ ມັນຊິໝູບລົງເນາະ ຫຼືມັນຊິເດ້ງຂຶ້ນນະ ເຮັດໃຫ້ໜ້າສຳຜັດສອງອັນມັນບໍ່ຈຸກັນເນາະ. ເພາະວ່າມັນດີດໄປດີດມາ ເວລາຮ້ອນມັນເຕະອອກ ເວລາອາກາດເຢັນມັນດີດເຂົ້າຄືນເນາະ ໜ້າສຳຜັດຕົວນີ້. ແຕ່ວ່າມັນອາດຊິຜິດຮູບເນາະ ຜິດຮູບນີ້ເບິ່ງ ຜິດຮູບ ມັນຢາກດີດອອກຈາກກັນ. ເຮົາມາອະນາໄມແລ້ວກະເອົາເຂົ້າຄືນເນາະ ໃຫ້ມັນຢູ່ໃນສະພາບເກົ່າ. ຈາກນັ້ນເຮົາມາແທກເບິ່ງເນາະ ເຮົາອະນາໄມແລ້ວ ແລ້ວເຮົາມາແທກເບິ່ງວ່າມັນຊິຜ່ານບໍ່ ລະຫວ່າງສ່ວນນີ້ກັບສ່ວນນີ້ເນາະ ຕໍ່ໄຟໃຫ້ບໍ່ເນາະ ເຮົາມາແທກເບິ່ງ ໄຟເຂົ້າບໍ່. ຖືວ່າສອງຂານີ້ຜ່ານແລ້ວເນາະ ສອງຂາຜ່ານ ໜ້າສຳຜັດຜ່ານແລ້ວເນາະ. ແລ້ວເຮົາມາປະກອບເຂົ້າ ເຮົາປະກອບເຂົ້າ. ຈັບນັອດສາມໂຕນີ້ໃສ່ ຈະແໜ້ນແລ້ວ ແລ້ວກໍສຽບສາຍໄຟເຂົ້າເລີຍ. ເວລາເຮົາມ້າງ ເຮົາຈະຈື່ໄວ້ວ່າສາຍໜຶ່ງຢູ່ໃສ ສາຍໜຶ່ງຢູ່ຕຳແໜ່ງໃດເນາະ ເພື່ອຄວາມປອດໄພເນາະ. ຈັກໜ່ອຍໄປຫຼົງສຽບເບື້ອງນັ້ນມາໃສ່ເບື້ອງນີ້ ຖືກໄຟຫຼາຍກຳເນີດໃສ່ກັນເນາະ ສົມມຸດວ່າມັນກະມັດໄດ້ເນາະ ເສຍຫາຍໄດ້ ອັນຕະລາຍພ້ອມ. ຫຼັງຈາກມັນຜ່ານແລ້ວເນາະ ແທກລຳຢູ່ກ່ອນ ມັນຜ່ານ. ບວກກັບລົບນີ້ເນາະ ຫຼັງຈາກເປີດສະວິດປຶບ ມັນກໍມີໄຟເຂົ້າສອງເສັ້ນນີ້ ຄອຍແທກຂຶ້ນ ກໍຖືວ່າຍັງດີ. ຖືວ່າໂອເຄແລ້ວພີ່ນ້ອງ ໜ້າສຳຜັດຕົວເຮົາແປງມັນຜ່ານແລ້ວ ສາມາດຕໍ່ໄຟໄປໃຫ້ໝໍ້ນ້ຳຕົ້ມໄດ້. ເຮົາກໍປະກອບກັນເລີຍ. ຄືຊິບໍ່ມີບັນຫາ ໜ້າຊິໄດ້. ແມ່ນແລ້ວພີ່ນ້ອງ ດຽວເຮົາມາລອງສຽບ ຈາກນັ້ນເຮົາກໍມາສຽບ ມາສຽບປຶບ ສຽບປຶບ ເປີດລອງເບິ່ງ ປຶບ ນີ້ພີ່ນ້ອງ ໄຟເຂົ້າແລ້ວ ປຶບ ນີ້ພີ່ນ້ອງ ໄຟເຂົ້າແລ້ວເນາະ ຖືວ່າຜ່ານເນາະພີ່ນ້ອງເນາະ. ຖືວ່າຜ່ານເນາະ ໝໍ້ຂອງເຂົາ ຖືວ່າສຳເລັດ. ເອົ້າ ພີ່ນ້ອງເນາະ ຈັ່ງໃດກໍຝາກກົດໄລກົດຕິດຕາມໄວ້ເດີ ຄລິບໜ້າພໍ້ກັນໃໝ່ ຢ່າລືມຕິດຕາມເດີພີ່ນ້ອງເດີ ບາຍບາຍ.